ນາຄານນະໂຍບາຍສາຂາແຂວງຜົ້ງສາລີ ເຈົ້າ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກທະນາຄານ, ພ້ອມທັງໄດ້ປ່ອນບັດເລືອກເອົາຄະນະພັກຊຸດໃໝ່. ວັນທີ 21 ພຶດສະພາ 2025 ທີ່ຫ້ອງປະຊຸມທະນາຄານນະໂຍບາຍສາຂາແຂວງຜົ້ງສາລີ, ຈັດກອງປະຊຸມຂອງໜ່ວຍພັກທະນາຄານນະໂຍບາຍສາຂາແຂວງ, ໂດຍເປັນປະທານຂອງສະຫາຍ ສີຟອງ ແກ້ວກົງຕາ, ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກທະນາຄານນະໂຍບາຍ, ຫົວໜ້າທະນາຄານນະໂຍບາຍສາຂາແຂວງຜົ້ງສາລີ. ເຂົ້າຮ່ວມມີສະຫາຍ ສັນຕິ ແກ້ວຍະສານ, ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ມີຜູ້ຕາງໜ້າໜ່ວຍພັກອ້ອມຂ້າງແຂວງ ແລະ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ສີຟອງ ແກ້ວກົງຕາ ໄດ້ຜ່ານຮ່າງບົດລາຍງານການເມືອງໃນໄລຍະ 5 ປີຜ່ານມາ 2020 ຫາ 2024 ແລະ ກຳນົດທິດທາງແຜນການ 5 ປີຕໍ່ໜ້າ 2025 ຫາ 2029. ໜ່ວຍພັກທະນາຄານນະໂຍບາຍສາຂາແຂວງຜົ້ງສາລີ ໄດ້ຖືເອົາການເມືອງແນວຄິດດ້ານວຽກງານວິຊາສະເພາະ ແລະ ກົງຈັກການຈັດຕັ້ງແມ່ນຂຶ້ນກັບທະນາຄານນະໂຍບາຍສຳນັກງານໃຫຍ່. ໜ່ວຍພັກມີພາລະບົດບາດຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບ ແລະ ຊີ້ນຳວຽກລັດຫົກໜ່ວຍບໍລິການເມືອງທຸກຍາກ, ຈຸດສຸມລັດຖະບານທ້ອງຖິ່ນ ແລະ ບ້ານສາມສ້າງ. ຈຸດປະສົງຕົ້ນຕໍນຳເອົາແຫຼ່ງທຶນສິນເຊື່ອໃນອັດຕາດອກເບ້ຍຕ່ຳ ເພື່ອມາປ່ອຍສິນເຊື່ອໃຫ້ປະຊາຊົນຕາມແຜນພັດທະນາເສດຖະກິດສັງຄົມ, ເພື່ອແນໃສ່ປະກອບສ່ວນໃນການສົ່ງເສີມອາຊີບ, ຊຸກຍູ້ຜະລິດເປັນສິນຄ້າເພື່ອສົ່ງອອກ, ສ້າງອາຊີບ, ສ້າງວຽກເຮັດງານທຳ, ສ້າງລາຍຮັບໝັ້ນຄົງໃຫ້ກັບປະຊາຊົນບັນດາເຜົ່າ ຢູ່ດີກິນດີ ນັບມື້ນັບດີຂຶ້ນ. ຈາກນັ້ນ, ສະຫາຍ ອຳໄພ ອິນແກ້ວມະນີ ຮອງປະທານກວດກາຄະນະພັກຮາກຖານ, ຮອງເລຂາໜ່ວຍພັກທະນາຄານນະໂຍບາຍ, ຮອງຫົວໜ້າທະນາຄານນະໂຍບາຍສາຂາແຂວງຜົ້ງສາລີ ໄດ້ຜ່ານບົດສຳຫຼວດການນຳພາລວມ ແລະ ຜູ້ແທນກອງປະຊຸມໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກ. ຈາກນັ້ນ, ຄະນະພັກຊຸດເກົ່າກ່າວລາໜ້າທີ່ ແລະ ອະນຸກຳມະການບຸກຄະລາກອນຂັ້ນແຂວງ ໄດ້ຜ່ານມາດຖານເງື່ອນໄຂຜູ້ອອກສະໝັກເລືອກຕັ້ງທະນາຄານນະໂຍບາຍສາຂາແຂວງຜົ້ງສາລີ, ພ້ອມທັງຜ່ານມະຕິຕົກລົງບຸກຄະລາກອນທີ່ຈະອອກສະໝັກເລືອກຕັ້ງຄະນະໜ່ວຍພັກທະນາຄານນະໂຍບາຍສາຂາແຂວງຊຸດໃໝ່. ໂອກາດນີ້, ສະຫາຍ ສັນຕິ ແກ້ວຍະສານ ໄດ້ມີທິດຊີ້ນຳຕໍ່ການເລືອກຕັ້ງໜ່ວຍພັກຂອງທະນາຄານນະໂຍບາຍສາຂາແຂວງຜົ້ງສາລີ, ພ້ອມທັງດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບການຄັດເລືອກເອົາສະຫາຍ ສີຟອງ ແກ້ວກົງຕາ ເປັນເລຂາ, ສະຫາຍ ອຳໄພ ອິນແກ້ວມະນີ ເປັນຮອງເລຂາ, ສະຫາຍ ແກ້ວວຽງຄອນ ໄຊຍະສານ ເປັນກຳມະການໜ່ວຍພັກ ທັງເປັນປະທານກວດກາໜ່ວຍພັກ.